ດ່ານສາກົນບໍ່ເຕັນ ເປັນໜຶ່ງໃນດ່ານສຳຄັນທີ່ໃຊ້ຕິດຕໍ່ພົວພັນການຄ້າກັບຕ່າງປະເທດ, ເຊິ່ງເຊື່ອມຕໍ່ລະຫວ່າງແຂວງຫຼວງນ້ຳທາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງຢຸນນານ ສາທາລະນະລັດ ປະຊາຊົນຈີນ. ຄະນະສະເພາະກິດສື່ມວນຊົນລາວ-ຈີນ ໜຶ່ງແລວທາງ ໜຶ່ງເສັ້ນທາງ ໄດ້ເຂົ້າເຮັດວຽກກັບທ່ານ ພອນໄຊ ຈັນທະສອນ ຫົວໜ້າຄະນະຄຸ້ມຄອງດ່ານສາກົນບໍ່ເຕັນ, ໂດຍທ່ານໄດ້ໃຫ້ພວກເຮົາຮູ້ວ່າ ດ່ານສາກົນບໍ່ເຕັນເປັນໜຶ່ງໃນສອງດ່ານສຳຄັນທີ່ເປັນທາງຜ່ານໃນການຂົນສົ່ງສິນຄ້າ, ການໄປມາຫາສູ່ກັນລະຫວ່າງສອງປະເທດ ກໍຄືນັກທຸລະກິດ, ເຮັດໃຫ້ມູນຄ່າການຄ້າໃນແຕ່ລະປີມີທ່າອ່ຽງເພີ່ມຂຶ້ນ. ສະເພາະປີ 2015-2016 ມູນຄ່າສິນຄ້າຂາເຂົ້າມີປະມານ 1 ຕື້ກວ່າໂດລາສະຫະລັດ, ມູນຄ່າສິນຄ້າຂາອອກປະມານ 352 ລ້ານກວ່າໂດລາສະຫະລັດ. ແທ້ຈິງໃນປະເທດລາວເຮົານີ້ມີດ່ານສາກົນມີສອງດ່ານ ອອກສູ່ປ ຈີນເນາະ, ສູ່ ສປ ຈີນນີ້, ແຕ່ວ່າດ່ານເຮົານີ້ເປັນດ່ານຫຼັກ ເປັນດ່ານຕົ້ນຕໍນະຄັບ. ອັນໜຶ່ງແມ່ນເປັນການເຊື່ອມເຂົ້າຈີນໂດຍກົງ, ສອງເປັນທາງອອກສູ່ບັນດາປະເທດອາຊຽນ. ສຳລັບໂຄງການສ້າງທາງລົດໄຟລາວ-ຈີນ ຖືວ່າເປັນໂຄງການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ ແລະ ເຂດເສດຖະກິດພິເສດບໍ່ເຕັນແດນງາມ ກໍເປັນຈຸດທີ່ຈະສ້າງສະຖານີສົ່ງຖ່າຍສິນຄ້າ ກໍຄືອຸປະກອນຕ່າງໆ ທີ່ຈະໃຊ້ເຂົ້າໃນການກໍ່ສ້າງໂຄງການດັ່ງກ່າວ. ທ່ານຜູ້ຊົມ, ດ່ານສາກົນບໍ່ເຕັນຖືວ່າເປັນດ່ານທຳອິດທີ່ວ່າທາງລົດໄຟຈະຜ່ານເຂົ້າມາສູ່ດິນແດນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແນ່ນອນ ເມື່ອໂຄງການກໍ່ສ້າງເສັ້ນທາງລົດໄຟເລີ່ມຂຶ້ນ, ດ່ານແຫ່ງນີ້ກໍຈະເປັນບ່ອນທີ່ຮອງຮັບບັນດາລົດບັນທຸກສິນຄ້າຕ່າງໆ, ໂດຍສະເພາະແມ່ນບັນດາວັດຖຸທີ່ຈະນຳເຂົ້າມາກໍ່ສ້າງເສັ້ນທາງລົດໄຟ, ເຊິ່ງຜ່ານການສົນທະນາກັບຄະນະຮັບຜິດຊອບດ່ານນັ້ນ ກໍຖືວ່າມາຮອດປັດຈຸບັນນີ້ ທາງດ່ານໄດ້ມີຄວາມພ້ອມທີ່ຈະຮອງຮັບບັນດາຈຳນວນລົດບັນທຸກທີ່ຈະເຂົ້າມາບັນທຸກສິນຄ້າຜ່ານເຂົ້າມາດ່ານສາກົນແຫ່ງນີ້. ອີງຕາມການລາຍງານຂອງຄະນະຮັບຜິດຊອບດ່ານສາກົນບໍ່ເຕັນໃຫ້ຮູ້ວ່າ, ປັດຈຸບັນຢູ່ດ່ານສາກົນແຫ່ງນີ້ມີປະລິມານລົດເຂົ້າອອກປະມານ 400 ກວ່າຄັນ ແລະ ຖ້າໂຄງການກໍ່ສ້າງທາງລົດໄຟເລີ່ມຂຶ້ນ, ຄາດວ່າຈະມີລົດບັນທຸກອຸປະກອນຕ່າງໆເຂົ້າມາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍຜ່ານດ່ານສາກົນແຫ່ງນີ້ປະມານ 1500 ຫາ 2000 ຄັນ. ຕໍ່ກັບບັນຫາດັ່ງກ່າວ, ທາງໜ່ວຍງານຮັບຜິດຊອບກໍໄດ້ກະກຽມຄວາມພ້ອມດ້ານຕ່າງໆ ເພື່ອຮອງຮັບກັບປະລິມານລົດຂົນສົ່ງອຸປະກອນທີ່ຈະຜ່ານດ່ານແຫ່ງນີ້, ໂດຍສະເພາະແມ່ນການອຳນວຍຄວາມສະດວກດ້ານຕ່າງໆໃຫ້ມີຄວາມວ່ອງໄວຂຶ້ນ. ເຈົ້າ, ເພາະວ່າໃນຈຸດນີ້ນີ້ ທາງຜູ້ຮັບຜິດຊອບໂຄງການພັດທະນາເສັ້ນທາງລົດໄຟລາວ-ຈີນນີ້ ກໍໄດ້ມີການປະຊຸມ ໄດ້ປຶກສາຫາລືກັນແລ້ວ ແລະ ສຳລັບດ່ານພວກເຮົານີ້ ທີ່ເຮົາກໍກຽມພ້ອມ ອັນໜຶ່ງແມ່ນ ຫຼັງຈາກໄດ້ຮັບ ຖ້າວ່າໄດ້ຮັບການປະສານງານເປັນອັນລະອຽດແລ້ວ ທີ່ເຮົາກໍຈະມີການຈັດ ໜຶ່ງແມ່ນເປັນຊ່ອງເນາະ ຊ່ອງຂອງການແລ່ນ ການເດີນລົດ ນຳເຂົ້າອຸປະກອນກໍ່ສ້າງເສັ້ນທາງລົດໄຟນັ້ນ. ອັນທີສອງມາ ທີ່ເຮົາກໍຈະຈັດເວລາເນາະ ເພື່ອເຮັດແນວໃດໃຫ້ການເຄື່ອນໄຫວຮັບໃຊ້ໂຄງການດັ່ງກ່າວນີ້ໃຫ້ມັນທຸລົງ ແລະ ໄດ້ຕາມປະສົງຂອງທີ່ລັດເຮົາວາງອອກ. ສຳລັບຄວາມຄືບໜ້າຂອງໂຄງການສ້າງທາງລົດໄຟລາວ-ຈີນມາເຖິງປັດຈຸບັນ, ຢູ່ແຂວງຫຼວງນ້ຳທາ ແມ່ນໄດ້ສຳເລັດການສ້າງຕັ້ງຄະນະຮັບຜິດຊອບຂັ້ນຕ່າງໆ ເພື່ອເປັນສູນກາງປະສານງານໃຫ້ແກ່ລັດຖະບານ. ໃນດ້ານວິຊາການ ແມ່ນໄດ້ສຳເລັດໃນການສຳຫຼວດແລວທາງລົດໄຟເບື້ອງຕົ້ນ ແລະ ວາງແຜນໃນການເກັບກູ້ສິ່ງເສດເຫຼືອຈາກສົງຄາມ ຢູ່ບໍລິເວນທີ່ຈະສ້າງທາງລົດໄຟ, ເຊິ່ງແຂວງຫຼວງນ້ຳທາ ມີເສັ້ນທາງລົດໄຟຜ່ານທັງໝົດ 16.9 ກິໂລແມັດ. ອຸໄທລັດ ວິໄທ ຖ່າຍພາບ, ວິໄລວອນ ເບົາຈະເລີນພອນ ລາຍງານ.